ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາກໍຢູ່ແຖວເຂດບ້ານໂຊກນ້ອຍ ເຊິ່ງວ່າໄດ້ມາວຽກທາງນີ້ ກໍເລີຍຖືໂອກາດຖ່າຍບັນຍາກາດເສັ້ນທາງນີ້ໃຫ້ທຸກຄົນໄດ້ເບິ່ງ. ແຕ່ວ່າມື້ນີ້ກໍຊິລອງປິ່ນກ້ອງເປັນມຸມຕັ້ງເບິ່ງທຸກຄົນ ວ່າມັນຊິເປັນຈັ່ງໃດ ມັນຊິພາບເປັນຕາເບິ່ງຢູ່ບໍ່. ກໍຖືວ່າຊິເປັນຄລິບແລກເນາະ ເນື່ອງຈາກວ່າເຮົາໃຊ້ໂທລະສັບເປັນການຖ່າຍຄລິບ ມັນກະເວລາຈັບທາງນອນກະຍາກໆແດ່ທຸກຄົນ ຄືເຮົາຊິເຫັນວ່າພາບມັນອຽງແຕ່ລະເທື່ອ. ແຕ່ວ່າເທື່ອນີ້ຊິລອງຈັບທາງຕັ້ງ ກະລອງໃຫ້ຫຼາຍໆຄົນພິຈາລະນາ ແລ້ວກະຄອມເມັນເບິ່ງທຸກຄົນວ່າ ຖ່າຍມຸມນີ້ພໍໃຊ້ໄດ້ບໍ່. ເພາະວ່າຖ້າວ່າເປັນກ້ອງໂກໂປ ຫຼືວ່າກ້ອງແອັກຊັນແຄເມຣາ ມັນກະຊິງ່າຍກວ່າເນາະ ໃນການຖ່າຍຄລິບແບບພາກໄປນຳຫັ້ນນະທຸກຄົນ. ນີ້ເຮົາໄດ້ຈັບໂທລະສັບພ້ອມຂີ່ລົດຈັກ ນີ້ຄືເຮົາເຫັນນີ້ລະ. ນີ້ກະເປັນບັນຍາກາດເຂດບ້ານໂຊກນ້ອຍ. ເສັ້ນທາງນີ້ກະຊິອອກໄປຊອດບ້ານໂຊກໃຫຍ່ ແລ້ວກະມີເສັ້ນທາງອອກໄປສູ່ເສັ້ນທາງ 450 ປີ. ມື້ນີ້ກະຊິພາທຸກຄົນລອງໄປຕາມເສັ້ນທາງນີ້ ແລ້ວກະຊິອອກໄປເສັ້ນທາງ 450 ປີ ໄປທາງດົງໂດກເລີຍ. ທາງໜ້າເຮົາກໍເປັນປ້າຍສວນອາຫານເຂົ້າປຸ້ນແຈ່ວຂີງປາວີນາທຸກຄົນ. ເຮົາກໍເຄີຍພາທຸກຄົນມາແລ້ວເນາະເທື່ອໜຶ່ງ. ເສັ້ນທາງນີ້ກໍກຳລັງປູຄອນກຣີດໄດ້ປະມານ 4-5 ເດືອນນີ້ທຸກຄົນ. ຖືວ່າແຕ່ກ່ອນເຂົ້າມາເມື່ອປີກາຍນີ້ທາງຍາກ ຍາກໃນເຂດນີ້ ຍາກຫຼາຍໃນເຂດນີ້. ແຕ່ວ່າມາເທື່ອນີ້ກໍຄ່ອນຂ້າງວ່າງ່າຍ ເພາະວ່າເປັນເສັ້ນທາງເບຕົງເສີມເຫຼັກລະ. ເຮືອນໃນເຂດນີ້ກໍຄ່ອນຂ້າງວ່າມີແຕ່ເຮືອນຫຼັງໃຫຍ່ໆເລີຍທຸກຄົນ. ນີ້ທົ່ງນາກໍເລີ່ມຂຽວງາມແລ້ວຕອນນີ້ ເລີ່ມມີການດຳ ບາງບ່ອນກໍກຳລັງໄຖ ບາງບ່ອນກໍດຳແລ້ວເບິດແລ້ວ. ເນາະທຸກຄົນ ບັນຍາກາດໃນມື້ນີ້ ເບິ່ງທຸກຄົນ ບັນຍາກາດເຮືອນຊານບ້ານຊ່ອງໃນເຂດນີ້ກໍຄ່ອນຂ້າງວ່າມີແຕ່ຫຼັງໃຫຍ່ນີ້ ຕິດໆກັນນີ້. ມື້ນີ້ກໍເປັນມຸມກ້ອງມຸມຕັ້ງແບບນີ້ ກະຫຼາຍໆຄົນກະຊິອາດແປກຫູແປກຕາ. ເປັນສີ່ແຍກບ້ານໂຊກເດີທຸກຄົນ. ບ້ານໂຊກໃຫຍ່ນີ້ກະຊິເປັນເຂດບ້ານເກີດຂອງເຈົ້າແມ່ສີເມືອງເນາະ ເຊິ່ງວ່າຫຼາຍໆຄົນກະຊິຮູ້ກັນ ວັດດັງ ວັດສີເມືອງ ວັດຄູ່ບ້ານຄູ່ເມືອງລາວ ຫຼືວ່ານະຄອນຫຼວງວຽງຈັນ. ນີ້ກໍເປັນບັນຍາກາດບ້ານໂຊກໃຫຍ່. ນີ້ເຮົາກໍຊິອອກໄປທາງວັດ ແລ້ວກໍຊິພາທຸກຄົນອອກໄປພຸ້ນລະທຸກຄົນ ອອກໄປຊອດເສັ້ນທາງ 450 ປີ ຂີ່ໄປດົງໂດກມື້ນີ້. ງຽບໆ ມື້ນີ້ກໍເປັນບັນຍາກາດວັນພຸດເນາະ ມື້ນີ້ວັນພຸດເນາະທຸກຄົນ. ນີ້ກໍເປັນວັດ ວັດບ້ານໂຊກໃຫຍ່ ວັດບ້ານເກີດເຈົ້າແມ່ສີເມືອງ. ເຮົາກໍຊິເຂົ້າມາທາງວັດ ແລ້ວກໍຊິອອກໄປທາງນີ້ທຸກຄົນ. ກໍຊິມີຮູບປັ້ນເຈົ້າແມ່ສີເມືອງເນາະ ໃຫ້ຫຼາຍໆຄົນໄດ້ກາບໄຫວ້. ສຳລັບຜູ້ໃດທີ່ບໍ່ສະດວກໄປທີ່ວັດສີເມືອງ ກໍສາມາດເຂົ້າມາທີ່ວັດນີ້ໄດ້ທຸກຄົນ. ນີ້ກໍເປັນວັດບ້ານເກີດຂອງອົງເຈົ້າແມ່ສີເມືອງນີ້ເນາະ. ເຮົາຊິເຫັນວ່າຕາມສາລາໂຮງທຳກໍມີຮູບເຈົ້າແມ່ສີເມືອງເພິ່ນຢູ່ນີ້. ນີ້ກໍເປັນທົ່ງນາ ຢູ່ນີ້ກໍມີໂຮງງານ ມີຮ້ານຄ້າໃຫຍ່ໆມາຕັ້ງ ຄືເຮົາເຫັນນີ້ ສີຟ້າໆນີ້ກໍເປັນຮ້ານຂາຍວັດສະດຸໃຫຍ່ຂອງ CSC. ນີ້ກໍເປັນເຂົາເຈົ້າມາຕັ້ງເຕັນຂາຍເຄື່ອງແບບບຸນວັດບຸນບ້ານຫັ້ນນະທຸກຄົນ. ພຸ້ນທາງໜ້າເຮົາກໍເປັນເສັ້ນທາງ 450 ປີ. ຂ້າງໆເຮົາກໍເປັນ CSC. ພາທຸກຄົນຂີ່ເລາະແບບຖ່າຍມຸມຕັ້ງແບບນີ້ເບິ່ງ ແຕ່ວ່າບໍ່ຮູ້ວ່າຍອດວິວມັນຈະຂຶ້ນຟີດດີຫຼືບໍ່ເນາະ ເພາະວ່າບໍ່ຄ່ອຍເຫັນຫຼາຍໆຄົນລົງຄລິບແບບນີ້ ແຕ່ວ່າບ່າວແມນໄຊກໍຊິລອງລົງແບບທາງຕັ້ງແບບນີ້ເບິ່ງ ເນື່ອງຈາກວ່າມັນຈັບກ້ອງງ່າຍເນາະ ມັນຈັບໂທລະສັບງ່າຍ ຈັບແບບນີ້ກະ ແຕ່ວ່າມຸມກ້ອງມັນກະຊິບໍ່ກວ້າງປານໃດ ແຕ່ວ່າມັນກະເຫັນພາບແບບຈັບງ່າຍກວ່າ ວິດີໂອມັນກະຊິນິ່ງກວ່າ. ນີ້ກະເປັນເສັ້ນທາງເຂົ້າບ້ານໂຊກໃຫຍ່ທຸກຄົນ. ທາງໜ້າເຮົາກໍມີປ້າຍດິນຈັດສັນໃນເຂດນີ້ເນາະ ແມັດກາເລ 2,500 ບາດ ສຳລັບດິນຈັດສັນໃນເຂດນີ້. ເຮົາກໍຂຶ້ນມາທາງນີ້ ເພື່ອມາຣີເທີນລົດ. ເຊິ່ງວ່າເຮົາຊິມາເທີນລົດຢູ່ບ່ອນສາມແຍກນີ້ເນາະ ສາມແຍກທາງເຂົ້າສູ່ເສັ້ນທາງສະຖານີລົດໄຟລາວຈີນ ແລ້ວກໍໄປສອດຫຼັກ 16 ສຳລັບເສັ້ນທາງບ່ອນລ້ຽວສາມແຍກບ່ອນນີ້ ບ່ອນຊ້າຍມືເຮົາ. ທາງໜ້າເຮົາກໍເປັນ CSC ທຸກຄົນ CSC ຮ້ານຂາຍວັດສະດຸ ເຄື່ອງກໍ່ສ້າງ ໂພກະພັນ. ດຽວເຮົາຊິມາລ້ຽວຢູ່ບ່ອນນີ້ ໄປກັນຕໍ່ທຸກຄົນ. ນີ້ກໍເປັນເສັ້ນທາງ 450 ປີເດີທຸກຄົນ. ເຮົາຢູ່ທີ່ເສັ້ນທາງ 450 ປີ. ເສັ້ນທາງນີ້ກະລົດກະຊິແລ່ນໄວ ສຳລັບຜູ້ໃດທີ່ຂີ່ລົດຈັກລົດນ້ອຍກະພະຍາຍາມຢູ່ລຽບແຄມທີ່ສຸດ ເພາະວ່າລົດເຂົາເຈົ້າຂີ່ໄວທາງນີ້ທຸກຄົນ. ລອງປ່ຽນມຸມກ້ອງໃຫ້ທຸກຄົນເບິ່ງເນາະ ວ່າຊິເປັນຈັ່ງໃດສຳລັບຄລິບນີ້. ສຳລັບທີ່ດິນໃນເຂດແຄມທາງ 450 ປີນີ້ ແມັດກາເລໜຶ່ງຢູ່ປະມານ 300-400 ຫຼຽນທຸກຄົນ. ສຳລັບດິນທີ່ຕິດໜ້າທາງ ທີ່ເຂົາເຈົ້າຊື້ຂາຍກັນກະ ຊ່ວງນີ້ກະເປັນຊ່ວງໜ້າຝົນແຫຼະ ຝົນຕົກທຸກມື້ ບາງເຂດກະນ້ຳຖ້ວມຂັງ ສຳລັບບ່ອນໃດທີ່ພື້ນທີ່ຕ່ຳ ຄືທາງຂ້າງຂອງເສັ້ນທາງ 450 ປີນີ້ ຜູ້ທີ່ຍ້າຍເຂົ້າມາຢູ່ໃໝ່ນີ້ ໃນເຂດນີ້ເຂົາເຈົ້າກະຊິມີການຖົມດິນທຸກຄົນ. ກໍຊິຖົມດິນຂຶ້ນມາເຮັດຮ້ານຕ່າງໆ. ສຳລັບໃນເຂດນີ້ກໍເລີ່ມມີໂຮງຈັກໂຮງງານ ແລ້ວກໍຊິເປັນຮ້ານຂາຍເຄື່ອງອຸດສາຫະກຳຕ່າງໆ ເລີ່ມມາເປີດຫຼາຍ. ບໍ່ວ່າຊິເປັນຮ້ານຂາຍລົດໃຫຍ່ ລົດກົນຈັກໜັກຕ່າງໆ. ຄືນີ້ນີ້ກະເປັນຫ້ອງການລັດ ໜ້າຈະເປັນກະຊວງປ້ອງກັນຄວາມສະຫງົບ ເບິ່ງຈາກຫຼັງຄາເນາະ ໜ້າຈະເປັນຫ້ອງການຕຳຫຼວດ. ມີທັງຮ້ານອັດສີດ, ຮ້ານປ່ຽນຢາງລົດ, ຮ້ານອາໂລຊິງ ໃນເສັ້ນທາງນີ້ ມີຫຼາກຫຼາຍຢ່າງທຸກຄົນ. ຮ້ານຂາຍລົດໄຟຟ້າ, ລົດຈັກໄຟຟ້າ. ເນາະ ເສັ້ນທາງນີ້ກໍຊິມີລົດໃຫຍ່ທ່ຽວຫຼາຍທຸກຄົນ, ເປັນລົດບັນທຸກ, ລົດ 10 ລໍ້, ລົດລາກແກ່ 24 ລໍ້ ທ່ຽວຫຼາຍເສັ້ນທາງນີ້ ເນື່ອງຈາກວ່າເສັ້ນທາງນີ້ກະຊິໄປເຊື່ອມຕໍ່ກັບເສັ້ນທາງເລກທີ 13 ເໜືອ ແລ້ວກະເຊື່ອມຕໍ່ກັບເສັ້ນທາງດ່ວນທຸກຄົນ, ເສັ້ນທາງດ່ວນວຽງຈັນວັງວຽງ ກະຊິມີລົດບັນທຸກນຳໃຊ້ເສັ້ນທາງນີ້ຫຼາຍ. ເຮົາຊິເຫັນວ່າການກໍ່ສ້າງ ການຄ້າຂາຍຫຼາຍໆຢ່າງເລີ່ມມາເປີດນີ້ຫຼາຍ. ທາງໜ້າເຮົາກໍເປັນຕະຫຼາດລາວ ທາງໜ້າເຮົາ. ເປັນຕະຫຼາດໜຶ່ງທີ່ວ່າໃຫຍ່ສຸດແລ້ວຢູ່ໃນເມືອງໄຊທານີ. ຂວາມືເຮົາກໍເປັນສະຖານີຄິວລົດສາຍໃຕ້. ມື້ນີ້ກໍບັນຍາກາດລົດໂດຍສານຫຼາຍທຸກຄົນຢູ່ນີ້. ກໍມີລົດແທັກຊີຈອດຖ້າລູກຄ້າຢູ່ຕາມແຄມທາງຫຼາຍ. ທາງໜ້າເຮົາກໍຊິເປັນໄຟແດງ ໄຟແດງດົງໂດກເນາະທຸກຄົນ, ສີ່ແຍກໄຟແດງດົງໂດກ. ລ້ຽວຂວາກໍອອກດອນນູນ, ໄປຊື່ກໍຊັດເຂົ້າທາງດ່ວນ ຫຼືວ່າອອກເສັ້ນທາງເລກທີ 13 ເໜືອ, ລ້ຽວຊ້າຍກໍເຂົ້າສູ່ຕົວເມືອງທາດຫຼວງ. ທາງເຮົາມານີ້ກໍເປັນເສັ້ນທາງ 450 ປີ. ດຽວເຮົາຊິໄປຊື່ໆເນາະ, ພາທຸກຄົນເບິ່ງເສັ້ນທາງດົງໂດກເລີຍ. ໃຫຍ່ເປັນໃຫຍ່ເລີຍ, ມີແຕ່ລົດໃຫຍ່. ຂີ່ລົດເສັ້ນທາງນີ້ຂ້ອນຂ້າງວ່າເປັນຕາຢ້ານຫຼາຍ, ຂີ່ຢູ່ຟຸດບາດເອົາ. ລົດກໍຊິຫຼາຍທຸກຄົນໃນເສັ້ນທາງນີ້, ລົດຫຼາຍຂະໜາດ. ຄືເຮົາເຫັນນີ້ ສ່ວນໃຫຍ່ຊິມີລົດບັນທຸກຫຼາຍ, ເພາະວ່າເປັນເສັ້ນທາງທີ່ມັນມີເສັ້ນທາງອອກໄດ້ຫຼາຍທາງ, ບໍ່ວ່າຊິອອກໄປເສັ້ນທາງດ່ວນ, ບໍ່ວ່າຊິອອກໄປເສັ້ນທາງສາຍເໜືອ ຫຼືເຂົ້າສູ່ຕົວເມືອງ. ເສັ້ນທາງນີ້ມີຫຼາຍແຍກຫຼາຍຊອຍ, ກໍເຮັດໃຫ້ລົດ ມາຫຼາຍໃນເຂດນີ້. ກະຊິມີຢູ່ປະມານນີ້ທຸກຄົນ ສຳລັບບັນຍາກາດເສັ້ນທາງນີ້ເນາະ ກະຊິຖ່າຍໃຫ້ທຸກຄົນໄດ້ເບິ່ງຢູ່ປະມານນີ້ທຸກຄົນ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກະຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ສຳລັບໃນຄລິບນີ້ກະຊິມີຢູ່ປະມານນີ້ເດີທຸກຄົນ. ບາຍບາຍ.